ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ອຸ່ນນີ້ມີເລື່ອງເລົ່າ ໄອ້ອຸ່ນເລົ່າມາໃຫ້ FC ຟັງເບິ່ງດູ ມື້ນີ້ມີເລື່ອງຫຍັງແດ່? ມື້ນີ້ເຮົາຊິພາພີ່ນ້ອງໄປເບິ່ງວິດີໂອທີ່ມັນເກີດຂຶ້ນຢູ່ໃນເມືອງຊິຄາໂກ ລັດອິລລິນອຍ ຕຳຫຼວດໄອສ໌ໄປບຸກຈັບຄົນທີ່ຢູ່ຜິດກົດໝາຍ. ແມ່ນເນາະພີ່ນ້ອງ ເຮົາຊິພາໄປເບິ່ງພາບເຫດການຈາກຫຼາຍໆສັນຊາດ ຫຼາຍໆຄົນທີ່ຖືກເຈົ້າໜ້າທີ່ໄອສ໌ນີ້ເຂົາເຈົ້າຈັບກຸມວ່າ ສະພາບເຫດການທີ່ມັນເກີດຂຶ້ນໃນແຕ່ລະມື້ແຕ່ລະວັນນັ້ນເປັນຫຍັງ. ບໍ່ເວົ້າຫຼາຍຢາຍຫ່າງເນາະພີ່ນ້ອງ ໄປເບິ່ງພາບກ່ອນເນາະ ແລ້ວເຮົາຈຶ່ງມາເລົ່າເລື່ອງວ່າພາບແຕ່ລະພາບມັນເກີດຫຍັງຂຶ້ນແດ່ເນາະພີ່ນ້ອງ. ໄປເບິ່ງກ່ອນ. We're gonna go out there and we're gonna make sure that there's consequences for the way that they're behaving, and that we're gonna prosecute them. We're gonna bring them to justice. We're not taking this anymore. Show your face, you coward! Yeah. What the? Get out of the way! Hey man, leave it alone, bro. ¿Cómo hago, señora? Mire nomás, la señora llorando. You got her, man. Think about her, bro. Hey, please, leave her alone. She's just working here. She got babies, bro. ¿Algún número? Número, ¿a quién le habla? Pinche paisa. No, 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 son chingaderas, brother. Hey, leave her alone, bro. Why you not? Hey, why you not put my paper, bro? Hey. Your fucking private property. Hey. She got babies, bro. Please, leave her alone, man. You got her, you got babies. Think about it. Hey, man. Ella tiene niños, no seas así, por favor, vela. Piensa tantito, hermano, tú tienes babies. Cabeza de nopal y todavía tu familia viene acá también de allá. Mira, ten tantito corazón, brother. Mira, tiene hijos, por favor, hombre. Ey, agarra delincuentes, no a la señora, hombre. Hey, don't touch me. Hey, he tried to punch me. That guy. That guy. He tried to punch me. Spray me, spray me. Get fucking lost. Please, he got babies, bro. No, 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 no puede ser, hombre. No, eso no se hace. What about the babies, bro? Man. Come on, do something. Why you run for my paper, man? Just her? No, man. You'll have a warrant. You'll see the IJ. Did you show him? You have to show him a warrant. You're the one attacking. You cannot arrest without a warrant. You have to show him a warrant. You should really go back to school. You're hurting him. There's one guy on four. You guys are hurting him. He's not trying to escape. You guys are hurting him. It's one guy on four. One guy on four. You're hurting him. ¿Cómo se llama, señor? ¿Cómo se llama, señor? ¿Cuál es su nombre? ¿Cuál es su nombre? Everyone call the sheriff. You're hurting him. It's one guy. Wait, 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 wait. Wait, you guys came to the school and to do this? Do you have a warrant? They haven't asked for a warrant. My name is Jocelyn from Cicero. They don't have a warrant. They didn't ask for one. They forcefully opened the door of the truck. It was locked. It was locked. You're gonna get recorded. Don't get any closer to me, all right? Is that cool? Just stay back, please. You're being arrested for Yeah, but you guys came to the school? Out of the car. They forced us out of the car. They were following us. They were on. Whoa. My sister, help me! Step back, please. You're okay. I know I'm okay, but I'm worried about other people. Oh no. They were coming to get their kid? They don't have to answer my question? Like, what? Were they coming to get a child? I'm just a little bit confused. Is their kid still inside? 'Cause I wanna make sure that the school knows. I can't hear people. It's fucking all back there. Yeah, I know. They're at home. Fuck out of here! Real Americans don't want you! Get the fuck out of here! Get the fuck out of here! He's American. He's a citizen! He's a citizen! Why are you running? He's a citizen! He's a citizen! That's my brother! Stop! Stop! Come on, get back! ເປັນແນວໃດພີ່ນ້ອງ ຫຼັງຈາກທີ່ເຮົາໄດ້ໄປເຫັນພາບເນາະ ແຕ່ວ່າມັນກະມີຄລິບ ຄລິບໜຶ່ງທີ່ເຮັດໃຫ້ເບິ່ງແລ້ວນ້ຳຕາອອກ ກະຄືເຂົາເຈົ້າຈັບຜູ້ຍິງຄົນໜຶ່ງ ເບິ່ງລາວຄືຊິເປັນຄົນຄ້າຍໆຄືຄົນເມັກຊິກັນເນາະ ອາດຈະເປັນຊາດອື່ນກະເປັນໄດ້ເນາະ ແຕ່ວ່າເປັນຄົນຮິສແປນິກ ລວມເປັນຮິສແປນິກຊະ. ແມ່ນເນາະ. ກະອີ່ຕົນເນາະ ເຂົາເຈົ້າກະວ່າ ລາວມີລູກ ອັນຜູ້ຊາຍທີ່ຖືກ້ອງ ຖືຖ່າຍວິດີໂອນະ. ແມ່ນໆ. ລາວມີຄອບຄົວ ລາວມີລູກ ໂຊ ປ່ອຍລາວໄປ. ແມ່ນ ລາວກໍພະຍາຍາມອ້ອນວອນຕໍ່ເຈົ້າໜ້າທີ່ໄອສ໌ເນາະ ຂໍຮ້ອງ ໂອ້ຍ ຂໍນຳຫຼາຍໆ ອ້າຍເອີຍ ຍາມໃດລາວກໍຂໍ ອ້າຍເອີຍ ປ່ອຍລາວຊະ ເພາະວ່າລາວກໍມີລູກນ້ອຍເນາະ. ຕຳຫຼວດກໍ ເຂົາເຈົ້າເຮັດຕາມໜ້າທີ່ເນາະ. ແມ່ນ. ເຮົາຊິເຮັດໃຈອ່ອນຜູ້ອື່ນ ເຮົາເປັນອ່ອນແອເດ້ບັດນີ້. ແມ່ນ ເບິດຄວາມນັບຖື. ເພາະວ່າຫຍັງ? ເພາະວ່າການຈັບກຸມຂອງເຈົ້າໜ້າທີ່ໄອສ໌ ເບິ່ງແລ້ວບໍ່ມີຄວາມປານີໃຫ້ໃຜເລີຍເນາະ. ບໍ່ວ່າຢູ່ໃສເນາະ ຢູ່ຕໍ່ໜ້າໂຮງຮຽນ ເຂົາເຈົ້າກໍຈັບໄປ. ແມ່ນ. ຢູ່ໃນຕະຫຼາດວໍກຣີນ ເຂົາເຈົ້າກໍໄລ່ເຂົ້າໄປຈັບ ຢູ່ຕໍ່ໜ້າບ້ານເຮົາ ເຂົາເຈົ້າກໍໄລ່ເຂົ້າໄປຈັບຄຸບຢູ່ຄູ່ແຈ. ແມ່ນໆ. ແລ້ວກໍມີພວກຕໍ່ຕ້ານ ບໍ່ຫຍັງ ພວກໄປ ຄົນປະທ້ວງ ປະທ້ວງເນາະ. ຄົນທີ່ເຂົາເຈົ້າບໍ່ພໍໃຈຕໍ່ເຈົ້າໜ້າທີ່ໄອສ໌ ທີ່ບໍ່ມີຄວາມປານີຕໍ່ປະຊາຊົນ. ແຕ່ວ່າໃນມຸມຂອງປະຊາຊົນ ຖ້າຫາກວ່າເຮົາເບິ່ງ ມັນເບິ່ງໄດ້ໃນສອງທາງເນາະ. ໜຶ່ງ ຄັນເຮົາເວົ້າເຖິງມຸມຂອງປະຊາຊົນ ເບິ່ງຄືແບບວ່າມັນໂຫດຮ້າຍ ບໍ່ມີຄວາມປານີປານອມເນາະ, ມັນຄືແບບປ່າເຖື່ອນ ຢາກຈັບລະຈັບ ຢາກເຮັດລະເຮັດ. ບັດນີ້ເຮົາມາເບິ່ງອີກທາງໜຶ່ງ ເບິ່ງໃນທາງທີ່ໜ້າທີ່ຂອງເຈົ້າໜ້າທີ່ໄອສ໌ ຕາມທີ່ຄິດ ຕາມທີ່ເຮົາເບິ່ງ ເບິ່ງເລິກໆແລ້ວ ເຂົາກໍບໍ່ຢາກເຮັດ ແຕ່ວ່າດ້ວຍພາລະໜ້າທີ່ຂອງເຂົາ ເຂົາກໍຈຳເປັນຕ້ອງໄດ້ເຮັດ. ແມ່ນ. ເພາະວ່າຫຍັງ? ເພາະວ່ານາຍເຂົາສັ່ງວ່າມື້ໜຶ່ງຕ້ອງໃຫ້ຈັບໄດ້ເທົ່າໃດ ເຂົາເຈົ້າກໍມີກຳນົດໃນການຈັບກຸມເນາະ. ເພາະວ່າຫຍັງ? ເພາະວ່າ ນະ ປັດຈຸບັນນີ້ຄົນທີ່ເຂົ້າມາທີ່ຢູ່ແບບຜິດກົດໝາຍນະ ກໍມີຫຼາຍ ເນື່ອງຈາກວ່າພັນທະທາງດ້ານກົດໝາຍຂອງຫຼາຍໆຄົນທີ່ເຂົ້າມານີ້ ຄວາມຜູກພັນທາງດ້ານກົດໝາຍ ໜຶ່ງ ກໍຄືຄົນທີ່ເຂົ້າມາແລ້ວຢູ່ແບບຜິດກົດໝາຍ ກັບສອງ ຄົນທີ່ຜິດກົດໝາຍ ເຂົ້າປະເທດແບບຜິດກົດໝາຍ ແບບຄືເຂົາເຈົ້າເຂົ້າມາທາງ border ກໍຄືເຂົ້າມາທາງຊາຍແດນເນາະ. ບາງຄົນກໍລັກລອບເຂົ້າມາ ບາງຄົນກໍມີນາຍໜ້າພາລັກລອບເຂົ້າມາ. ກໍມີຜູ້ດີຜູ້ຮ້າຍນຳປົນເຂົ້າມາ. ແມ່ນ. ແຕ່ເຮົາກໍອີ່ຕົນຢູ່ ແບບຜູ້ດີມາຕັ້ງໃຈຫາເງິນມາລ້ຽງຄອບລ້ຽງຄົວ. ແມ່ນ. ກໍອັນນີ້ກໍເຮົາເຫັນແລ້ວກໍໜ້າອີ່ຕົນ ໄດ້ແຕ່ອີ່ຕົນ. ແມ່ນ. ມັນກໍບໍ່ຕ່າງຫຍັງກັບ ຄືເຮົາໄປຫວ່ານແຫນີ້ແຫຼະເນາະ, ມັນກໍມີທັງປາເປັນ ແລ້ວກໍມີທັງປາຕາຍ. ມັນກະມີທັງຄົນດີ ຄົນບໍ່ດີ, ຄົນທີ່ເຂົ້າມາປອມໂຕເຂົ້າມາກະມີ, ບາງຄົນທີ່ເຂົ້າມາແບບຜິດກົດໝາຍ ຍັງບໍ່ແລ້ວ ຍັງມາເຮັດຜິດກົດໝາຍຊ້ຳຕື່ມອີກ. ອັນນີ້ເນາະ ອັນນີ້ກະເປັນເຫດຜົນທີ່ສະຖານະການບ້ານເມືອງ ນະ ປັດຈຸບັນນີ້ ທີ່ກົດໝາຍບ້ານເມືອງເຂົາເຈົ້າມີການກວາດລ້າງຄົນທີ່ຢູ່ແບບຜິດກົດໝາຍ ແລ້ວມາຢູ່ແລ້ວກະເຮັດຜິດກົດໝາຍເນາະ. ທຸກຢ່າງສະຫຼຸບວ່າ ອັນໃດທີ່ມັນບໍ່ຖືກກົດໝາຍ ແມ່ນເຂົາເຈົ້າກວາດລ້າງວ່າຊັ້ນຊະ. ແຕ່ວ່າສິ່ງທີ່ເຮົາເຫັນ ມັນກະເປັນພາບບັນຍາກາດທີ່ບາງຄົນຖືກຈັບ ແລ້ວກະມີການຕໍ່ຕ້ານເນາະ. ມັນກະເລີຍເກີດການຕໍ່ສູ້ ມີເກີດການປະທະລະຫວ່າງປະຊາຊົນກັບເຈົ້າໜ້າທີ່ໄອສ໌. ອັນນີ້ມັນກະເປັນເຫດການທີ່ມັນເຮັດໃຫ້ເບິ່ງເຖິງວ່າ ມັນມີຄວາມຮຸນແຮງຂຶ້ນຢູ່ໃນສັງຄົມເຮົານະທຸກມື້ນີ້ເນາະ. ແຕ່ວ່າເວລາເຮົາອອກບ້ານໄປ ເຮົາກະຄວນຫຼີກລ່ຽງການທີ່ມີຄົນຊຸມນຸມກັນຫຼາຍໆ. ເພາະວ່າຫຍັງ? ເພາະວ່າເຮົາຫຼີກລ່ຽງທີ່ເຈົ້າໜ້າທີ່ເຂົາເຈົ້າມາຈັບເຮົາ ນະ ປັດຈຸບັນນີ້ ເຂົາເບິ່ງສີຜິວເດ້ບາດນີ້. ເພາະວ່າມັນມີການຄັດແຍກສີຜິວ. ຄັນສົມມຸດວ່າໜັງເຮົາບໍ່ແມ່ນຄົນຜິວດ່ອນ ບໍ່ຫົວດ່ອນ ບໍ່ໜັງຂາວ ເຮົາກໍອາດຈະຕົກເປັນເປົ້າໝາຍຂອງເຈົ້າໜ້າທີ່ໄອສ໌ ນະ ປັດຈຸບັນນີ້. ເພາະວ່າຫຼາຍໆຄົນກໍຄືຊິເຫັນໄດ້ຍິນຂ່າວ ບໍ່ວ່າທາງສື່ອອນລາຍ ທາງເຟສບຸກ ຫຼືວ່າທາງຢູທູບ ຫຼືວ່າທາງເຈົ້າໜ້າທີ່ໄອສ໌ທີ່ເຂົາເຈົ້າອອກຂ່າວມາໃຫ້ເຮົາເຫັນເນາະ. ເພາະວ່າຫຍັງ? ປັດຈຸບັນນີ້ແມ່ນເຂົາມີສິດຈັບເຮົາໄດ້ຕະຫຼອດເວລາ. ເຂົາເດົາວ່າເຮົານີ້ເປັນຄົນຜິດກົດໝາຍ ເຂົາກໍຈັບເຮົາໄປກ່ອນເນາະ ໂດຍທີ່ເຂົາເຈົ້າບໍ່ໄດ້ຄຳນຶງເຖິງວ່າເຮົາຊິເປັນຊິຕິເຊັນ ຫຼືບໍ່ເປັນຊິຕິເຊັນນະ. ເຫັນປຶບວ່າແມ່ນຄົນຜູ້ຕ້ອງສົງໄສວ່າຊັ້ນຊະເນາະ, ຊິເປັນຄົນເອເຊຍ ຫຼືວ່າຊິເປັນຄົນສະເປນິຊ ຫຼືວ່າເປັນຄົນຊາດອື່ນເນາະ, ສົງໄສແລ້ວເອົາໄປກ່ອນ. ແຕ່ຖ້າຫາກວ່າເອົາໄປກ່ອນແລ້ວ ມັນກະເສຍທັງເງິນເສຍທັງເວລາ, ກະຄືຄັນເຂົາຈັບເຮົາໄປແລ້ວ ສ່ວນເຮົາຊິໄປກວດເອກະສານວ່າ ເຮົາຖືກຕ້ອງ ເຮົາບໍ່ເຄີຍມີຄະດີມາກ່ອນ, ເຂົາເຈົ້າກໍໄປຄົ້ນໄປຮື້ ແລ້ວເຮົາກໍເສຍເວລາ ຂາດລ້າຂາດການ ແລ້ວກໍເສຍເວລາໄປຈ້າງລໍເຢີ ເພື່ອຈະໄປເອົາໂຕເອງນັ້ນອອກມາຈາກຈຸດນັ້ນ. ແມ່ນແລ້ວ. ໂອເຄເນາະພີ່ນ້ອງ, ເຮົາກໍຊິຝາກໄວ້ພີ່ນ້ອງເບິ່ງເປັນອຸທາຫອນ ແມ່ນຫຍັງ? ແບບເຕືອນ ອຸທາຫອນ ອຸທາຫອນເຕືອນໃຈເຮົາ. ແມ່ນ. ເຕືອນສະຕິເຮົາ ເຕືອນສະຕິເຮົາວ່າໄປໃສມາໃສເຮົາກໍຕ້ອງໄດ້ລະມັດລະວັງເນາະ. ບາງຄົນວ່າ ໂອ້ຍ ບໍ່ສົນດອກ ເພາະວ່າເຮົາບໍ່ໄດ້ຢູ່ແບບຜິດກົດໝາຍ. ຄັນສິ່ງໃດທີ່ຍັງບໍ່ທັນໄດ້ເກີດກັບເຮົາ ບາງຄົນກະບໍ່ສົນເນາະ, ແຕ່ວ່າສຳລັບແມ່ບ້ານນີ້ສົນເນາະ, ເຮົາຢ້ານ. ແມ່ນ ຢ້ານໄວ້ ຢ້ານໄວ້ກ່ອນ. ແມ່ນ ເຮົາບໍ່ປະໝາດເນາະ. ເວລາເຮົາໄປໃສມາໃສ ເຮົາກໍໄດ້ລະມັດລະວັງ, ຄືໄປຕະຫຼາດຕະລີຈັ່ງຊີ້ ກໍແມ່ນຢູ່ວ່າເຮົາໄປຕາມທາງມາຕາມທາງ, ແຕ່ວ່າສິ່ງທີ່ບໍ່ຄາດຝັນມັນອາດຈະເກີດກັບເຮົາກໍມີ. ແມ່ນ. ອັນນີ້ມັນເດົາບໍ່ຖືກ, ເຮົາເດົາທາງບໍ່ຖືກໄດ໋ ອັນຂອງຈັ່ງຊີ້. ແລ້ວເຮົາກໍບໍ່ຮູ້ວ່າເຈົ້າໜ້າທີ່ໄອສ໌ເຂົາເຈົ້າຊິມາບຸກກວດຄົ້ນນຳຕະຫຼາດຕະລີບໍ? ຫຼືວ່າເຮົາຂີ່ລົດໄປຕາມທາງບໍ? ຫຼືວ່າເຂົາສົງໄສບໍ? ຫຼືເຂົາຈັບຄົນຜິດບໍ? ດຽວນີ້ເຂົາຈັບຄົນຜິດກໍມີເດ້. ແມ່ນ ຄືມີມື້ໜຶ່ງແລ້ວເຮົາຂີ່ລົດມາບ້ານ. ແມ່ນ. ລົດບັກຫຼາຍໆ ສາມເລນ ເປັນຫຍັງຊິມາ ແລ່ນກ່ຽວມາໃສ່ທາງຕາມກົ້ນເຮົາ. ແມ່ນ ເຮົາກໍເຄີຍຖືກລົດຕຳຫຼວດນຳກົ້ນ. ອັນນີ້ເຮົາກໍ ໂອ້ຍ ຕົກໃຈເດ້ເນາະ. ເຮົາກໍຕົກໃຈ ເຮົາກໍບໍ່ມັກຄືກັນ. ແມ່ນ ແຕ່ວ່າເຮົາກໍແລ່ນໄປຕາມທີ່ນະ ແລ່ນຕາມສະປີດ ສະປີດ ຕາມທີ່ແບບ ເຂົາເຈົ້າແບບ ເຂົາເຈົ້າບໍ່ສົງໄສ ແລ້ວເຂົາເຈົ້າກໍ ຂີ່ຜ່ານ ຂີ່ຜ່ານ. ແມ່ນເນາະ. ແຕ່ວ່າເຮົາບໍ່ມັກທີ່ຕຳຫຼວດຊິມາແລ່ນນຳກົ້ນເຮົາ. ຕຳຫຼວດຂີ່ລົດນຳກົ້ນ ບາງທີເຂົາອາດຈະສົງໄສເຮົາກໍມີ ເຂົາຈັ່ງນຳ. ແມ່ນ ຖ້າຫາກວ່າເຂົາຢາກຈັບເຮົາ ເຂົາກໍເປີດໄຟເນາະ. ແມ່ນ ພີ່ນ້ອງ ອັນນີ້ບາງຄົນ ພີ່ນ້ອງຢູ່ເມືອງລາວກໍອາດຈະຖາມວ່າ ອ້າວ ເປັນຫຍັງເຂົາຄືນຳ? ອັນນີ້ເຮົາບໍ່ຮູ້ ເຈົ້າໜ້າທີ່ ສົງໄສ. ແມ່ນ ເຈົ້າໜ້າທີ່ຕຳຫຼວດຢູ່ອາເມລິການີ້ເນາະ ຄັນສົມມຸດວ່າເຮົາຂີ່ລົດກາຍສະປີດ ຄັນເຂົາໄຕ້ໄຟນຳກົ້ນລະແມ່ນແຫຼະ ແມ່ນເຂົານຳເຮົາ. ແຕ່ວ່າຢູ່ບ້ານນີ້ບໍ່ແມ່ນວ່າຄັນເຂົານຳກົ້ນລະເຮົາຢາກຈອດກໍຈອດ ແຕ່ວ່າເຮົາຄວນໄປຈອດຢູ່ສະຖານທີ່ທີ່ມັນມີໄຟແຈ້ງເນາະ. ເຮົາຂີ່ໄປໂລດ ເຂົາບໍ່ວ່າຫຍັງ. ເຮົາໄປຈອດຢູ່ບ່ອນປ້ຳນ້ຳມັນໃຫຍ່ໆ ໄຟແຈ້ງໆ ລະເຮົາກໍບໍ່ຕ້ອງລົງຈາກລົດເນາະ ເຮົາມີແຕ່ວ່າຫັນແວ່ນລົງໜ້ອຍໜຶ່ງ ລະເຈົ້າໜ້າທີ່ໄອເຂົາມາຖາມ ເຮົາກໍຕອບຕາມຄຳຖາມທີ່ເຂົາຖາມ. ຄັນເຂົາບໍ່ຖາມ ເຮົາບໍ່ຄວນເວົ້າກາຍຄຳຖາມທີ່ເຂົາຖາມເຮົາເນາະ ບໍ່ຄວນອະທິບາຍ ຖາມຄຳໃດກໍຕອບຄຳນັ້ນ ລະກໍແລ້ວໄປ. ຖ້າຫາກວ່າບໍ່ມີຫຍັງສົງໄສ ເຂົາກໍປ່ອຍເຮົາໄປ ກໍທໍ່ຫັ້ນເນາະ. ອັນນີ້ແມ່ນເຫດການຢູ່ສະຫະລັດອາເມລິກາ ຕຳຫຼວດຢູ່ບ້ານນີ້ເປັນແນວນີ້. ເຮົາມີສິດຈອດລົດຢູ່ໃສກໍໄດ້ ຫາກແຕ່ວ່າຂໍພຽງແຕ່ວ່າເຮົາຈອດຢູ່ສະຖານທີ່ທີ່ເຮົາຄິດວ່າມັນປອດໄພສຳລັບເຮົາ ລະເຮົາກໍຈອດ ເຈົ້າໜ້າທີ່ເຂົາກໍຮູ້ ເຂົາກໍບໍ່ໄດ້ວ່າຫຍັງເນາະ. ໂອເຄເນາະ ພີ່ນ້ອງນະ ເຮົາຊິໄວ້ຈົບຄລິບໄວ້ພຽງເທົ່ານີ້ ເຈີກັນຄລິບໜ້າ ບາຍບາຍ. ບາຍບາຍ.